ກໍຖືວ່າວັນທີ 11 ເນາະ ຈາກບ້ານສູ່ປ່າ ຈາກປ່າສູ່ພູເຂົາ ຈາກພູມລຳເນົາສູ່ພູເຂົາຄວາຍນະ ກໍໄດ້ມາສຳຫຼວດເບິ່ງຖ້ຳ ຖ້ຳຫຍັງເກາະ ຜີກອງກອຍບໍ່? ຖ້ຳລືສີ ຖ້ຳຜີກອງກອຍ. ໂອ້ ນີ້ພູເຂົາຄວາຍເນາະ ໄປ ໄປເບິ່ງກັນ. ກໍຖືວ່າຫົນທາງມາກໍຖືວ່າຮົກລຳບາກ ໂອ້ ປ່ຽວວິເວກ ເປັນບຸນຕາທີ່ໄດ້ມາເຫັນນີ້ເນາະ. ໂອ້ ມີພະພຸດທະຮູບອີກ. ໂອ້ ບໍ່ທຳມະດາ ກາບພະກ່ອນຊັ້ນ ກໍມີພະພຸດທະຮູບ. ກາບພະກ່ອນ. ໂອ້ ກາບພະພຸດທະຮູບກ່ອນ ພະພຸດ ພະທຳ ພະສົງ ຄຸນພະພຸດ ພະທຳ ພະສົງເນາະ. ເອົາ ບັດນີ້ຍ່າງເລາະບັດນີ້. ໂອ້ຍ ເປັນສະຖານທີ່ເສຍດາຍ ຄູບາອະທິຖານປາກົດຢູ່ບ່ອນນັ້ນສີ່ຄືນ. ຄັນບໍ່ອະທິຖານນີ້ ສາມາດຍ້າຍມາປາກົດຢູ່ບ່ອນນີ້ອີກ. ໝົດເທົ່ານີ້ບໍ່ ອັນດຽວ ຖ້ຳ ຮະ? ອໍ ແຕ່ກ່ອນມັນປິດ. ບັດນີ້ຫີນມັນໂຍນບໍ່? ໂອ້ ຄັກໆ. ເບິ່ງລາຍຫີນ ສຸດຍອດເລີຍ. ຍາດໂຍມ ໂອ້ ເປັນອັນນີ້ ເປັນປະຕູອີກນີ້ ເຫັນບໍ່ນີ້? ປະຕູເຂົ້າ ປະຕູອອກນີ້ ເອົາເບິ່ງ ນີ້ຫົນທາງ ປະຕູເຂົ້າ ປະຕູອອກ. ໂອ້ ງາມໆ. ຍາດໂຍມເຫັນກໍອະນຸໂມທະນາສາທຸເນາະ. ເປັນບຸນເປັນກຸສົນທີ່ຄູບາອາຈານເພິ່ນຊອກສະຖານທີ່ບຳເພັນພຽນພາວະນາໄວ້ໃຫ້ ສຳລັບຜູ້ທີ່ຢາກຝຶກຈິດຝຶກໃຈ ຜູ້ທີ່ຢາກຕ້ອງການຊຳລະຈິດໃຈໃຫ້ຂາວສະອາດ ເອີ້ນວ່າ ອັດຕະນາໂຈຍັດຕະນັງ ຈົ່ງເຕືອນຕົນຂອງຕົນໃຫ້ພົ້ນຜິດ. ຕົນເຕືອນຈິດຕົນໄດ້ ໃຜຈະເໝືອນ? ຕົນເຕືອນຕົນບໍ່ໄດ້ ໃຜຈະເຕືອນ? ຢ່າແຊ່ເຊືອດ ຈົ່ງເຕືອນຕົນໃຫ້ພົ້ນໄພເນາະ. ພົ້ນໄພຄືໝາຍເຖິງໄພວັດຕະສົງສານ ໄພວຽນວ່າຍຕາຍເກີດເນາະ. ຖ້າເຮົາບໍ່ເກີດ ເຮົາກໍບໍ່ມີທຸກ, ຖ້າເຮົາບໍ່ເກີດ ເຮົາກໍບໍ່ມີແກ່ເຈັບ ແລະກໍບໍ່ມີຕາຍ ແມ່ນບໍ່? ສະນັ້ນ ໂຕນີ້ແຫຼະເປັນສິ່ງທີ່ສຳຄັນນະ ການພົ້ນອອກຈາກໄພວັດຕະສົງສານນີ້ແຫຼະ ພວກເຮົາຕ້ອງພາວະນາ ພວກເຮົາຕ້ອງພຽນ ພວກເຮົາຕ້ອງເຮັດ ເພາະວ່າເກີດມາໃນຊາດນີ້ ຢ່າໃຫ້ຕາຍເສຍເປົ່າເສຍເລີຍເນາະ. ເອົາ ທ່ານສາທຸໂຍມ ອະນຸໂມທະນາ ສາທຸ.